ໃສ່ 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 ໂອ້ ໃສ່ໝາກນາວ ໃສ່ ຈົນສັ່ນ ຮ້ອຍບາດນີ້ ໄວ້ແລ້ວ ຂ້ອຍຊື້ 20 ພັນພໍບໍ່? ບໍ່ພໍ ຊື້ພໍເນາະ ເບິດນີ້ກໍພໍຕົວະ ເບິດນີ້ກໍ ເອົ້າ ເປີດແລ້ວບໍ່ນີ້? ເອົາ ພີ່ນ້ອງເບິ່ງແລ້ວ ໄປຢູ່ຟັງກິນ ມາເດີພີ່ນ້ອງເອີຍ ກິນເຂົ້າ ຫາກໍກິນເຂົ້າທ່ຽງເດີເນາະ. ເອົ້າ ເອີ້ນພີ່ເອີ້ນນ້ອງກ່ອນບາດນີ້ ສະບາຍດີ ສະບາຍດີເນາະ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງໝູ່ເພື່ອນເບິດສູ່ຄູ່ສູ່ຄົນເດີ. ເຈີກັນບັນຍາກາດຕອນ 6 ໂມງແລງພີ່ນ້ອງເອີຍເນາະ. ຕອນນີ້ກໍຍັງແຜງກາຍຢູ່ ແມ່ນບໍ່ 6 ໂມງ ໂອ້ ຊິ 1 ທຸ່ມນີ້ໄດ້ພີ່ນ້ອງເອີຍ. ອໍ ແຜງກາຍຢູ່ເຊໂປນຄືເກົ່າພີ່ນ້ອງເອີຍ ຢູ່ຕະຫຼາດເນາະຕອນນີ້. ຢູ່ໜ້າຕະຫຼາດເຊໂປນ ຫິວເຂົ້າພີ່ນ້ອງເອີຍ ບໍ່ມີແຮງຢຽບຄັນເລັ່ງເນາະ ກໍເລີຍມາເຄັ່ງໂສ້ສາກ່ອນ ກິນເຂົ້າທ່ຽງນຳກັນເນາະ. ຫຼັງຈາກບຸກວຽກບຸກງານມື້ນີ້ເບິດມື້ພີ່ນ້ອງເອີຍເນາະ ບໍ່ມີຮອດເວລາກິນເຂົ້າ ຫາກໍອອກມາແຕ່ບ້ານຕາດສະແລນ ຖືວ່າຫ່າງໄກຕົວເມືອງພໍສົມຄວນເນາະ ຮ້ານຄ້າຮ້ານຂາຍກໍບໍ່ມີ. ທີ່ນີ້ກໍເລີຍຫິວເຂົ້າ ຫາກໍມອບເຂົ້າຂອງໃຫ້ນ້ອງອອນແລ້ວ ກໍກຳລັງຊິອວຍຄືນຕ່າວບາດນີ້ພີ່ນ້ອງເອີຍເນາະ. ກ່ອນຊິຍາວກໍນີ້ແຫຼະເນາະ ກິນເຂົ້າກ່ອນພີ່ນ້ອງເອີຍ. ເນາະ ມີຫຍັງເພິ່ນເອີ້ນ ໝາກໝົກໝາກ ໝາກໄຂ່ຫຳ ບໍ່ແມ່ນ ມັນຈະເອີ້ນນຳນ້ອງເຊີເພິ່ນພີ່ນ້ອງເອີຍ ໝາກ ນ້ອງເຊີເພິ່ນພາເອີ້ນເນາະ ກັບຊີ້ນດອດເນາະ. ດຽວ ມາເດີພີ່ນ້ອງເອີຍ ຈັກແລ້ວບາດນີ້ ຢາກກິນເຂົ້າແຊບນະ ຕ້ອງກິນຕອນຫິວເດີພີ່ນ້ອງເດີ. ກິນຫຍັງກັບ ໂອ້ຍ ບານລວມໆລົງ. ເອົາ ມາ ສາມໜຸ່ມຄືເກົ່າພີ່ນ້ອງເອີຍ ໝູ່ເພື່ອນເພິ່ນກະກັບຄືກັນເດີພີ່ນ້ອງເດີ. ມື້ນີ້ເມືອເບິດຄູ່ຜູ້ຄູ່ຄົນ ເພາະວ່າມື້ອື່ນນີ້ມີງານໃຫຍ່ເນາະ ຢູ່ບ້ານເຮົາ. ມື້ອື່ນນີ້ກະເປັນມື້ກິນລາບກິນກ້ອຍກັນພີ່ນ້ອງເອີຍ ມື້ຮື ມື້ເຕົ້າມື້ໂຮມເນາະ. ເອົາ ມື້ ເວົ້າໄປນຳໄດ້ກິນໄປນຳແດ່ພີ່ນ້ອງເອີຍເນາະ ກະຂໍໂທດຂໍອະໄພ ຫິວ. ມື້ຈູດບັ້ງໄຟເນາະ ແມ່ນ ມື້ຈູດບັ້ງໄຟ ມື້ວັນທີ 30 ເດີ ມື້ເຕົ້າມື້ໂຮມເພິ່ນພີ່ນ້ອງເອີຍ ມື້ແຫ່ວັດແຫ່ບວດເນາະ. ແມ່ນ ສະເພາະທາງບ່າວຈັນເອງນີ້ກະມີໂຮງທານເນາະ ໂດຍ ວ່າຊິເປັນນ້ຳຫວານ ນ້ຳດື່ມເນາະ. ເຫັນທາງບ່າວບຸນເພິ່ນກໍວ່າຊິສົມທົບນຳຢູ່ ເພິ່ນວ່າ ໂດຍ ພີ່ນ້ອງເອີຍ. ພໍດີເມືອຮອດມື້ອື່ນກໍ ແລ້ວໄງ ສົ່ງບອກທາງເອື້ອຍເພິ່ນ ສົ່ງມາບອກເອື້ອຍເດີ ໂດຍ ໂດຍ ໂດຍ. ເອົາ ພີ່ນ້ອງເອີຍເນາະ ກ່ອນຊິເດີນທາງ ເຮົາກໍມາເຕີມສະບຽງອາຫານຊະກ່ອນ ຫິວເຂົ້າແຮງ. ກະຫາກໍອອກມາແຕ່ບ້ານຊະແລ້ວ ພີ່ນ້ອງເອີຍເນາະ ຫາກໍມອບເຂົ້າມອບຂອງແລ້ວ ແລ້ວກໍພານ້ອງເພິ່ນຈັດແຈງມຸງຫຼັບມຸງນອນແລ້ວ ໃຫ້ລາວເຮັດເອງລາວເນາະ. ໂດຍ ເພາະວ່າເຮືອນກໍຖືວ່າເປ່ເພຫຼາຍສົມຄວນ. ຫຼາຍຄູ່ຫຼາຍຄົນກໍທັກມາຢູ່ພີ່ນ້ອງເອີຍເນາະ ວ່າ ໂອ້ ເຫັນພາບແລ້ວຫົດຫູ່ຫົວໃຈ ເຮັດບ້ານໃຫ້ງາມໆ ແຕ່ວ່າຊ່າງມາເປັນແນວນີ້ວ່າຊັ້ນ ພີ່ນ້ອງເອີຍເນາະ. ເອົາ ກະກ່ອນອື່ນກະໃຫ້ຄວາມເຄົາລົບແກ່ຄອບຄົວຂອງພວກເພິ່ນນຳເນາະ ພີ່ນ້ອງເນາະ. ໂດຍ ກະບໍ່ມີໃຜຢາກໃຫ້ມັນເກີດ ເມື່ອມັນເກີດມາແລ້ວເຮົາກະຍອມຮັບເນາະ ແລ້ວກະແກ້ໄຂເອົາ. ທີ່ໄດ້ເຮືອນຊານກະຄ່ອຍສ້ອມຄ່ອຍແປງເອົາແຫຼະພີ່ນ້ອງເອີຍເນາະ. ແລະມີຄອມເມັນຫຼາຍອີກສົມຄວນ ໂຕນີ້ກໍໄດ້ພີ່ນ້ອງເອີຍເນາະ. ກະຖືວ່າຟັງແລ້ວກະແບບວ່າ ຖ້າທາງຄອບຄົວເພິ່ນອ່ານໜັງສືເປັນນີ້ ເພິ່ນກະຄືຊິບໍ່ຄ່ອຍສະບາຍໃຈປານໃດເນາະ. ແມ່ນ ເພາະວ່າຄອມເມັນກໍຢາກນັ້ນຢູ່ພີ່ນ້ອງເອີຍເນາະ ເພິ່ນວ່າປະມານວ່າ ຊິບຳບັດສ່ຳໃດ ຊິຂັງສ່ຳໃດກໍອອກມານີ້ແຮ່ງໜັກກວ່າເກົ່າ ເພິ່ນວ່າພີ່ນ້ອງເອີຍເນາະ. ເຫັນມາຫຼາຍແລ້ວເພິ່ນວ່າເນາະ. ອັນນີ້ກໍ ໂອ້ ພີ່ນ້ອງເອີຍ ໃນຄວາມແບບວ່າເຮົາກໍເປັນສາຍບຸນຊ່ອຍເຫຼືອເພິ່ນເນາະ ກໍບໍ່ຢາກໃຫ້ມີຄວາມຄິດແບບນັ້ນກັບຄອບຄົວ ຖືຄອບຄົວໃຜກໍຕາມເດ້ພີ່ນ້ອງເອີຍເນາະ. ໜຶ່ງນີ້ຄືຕ້ອງໃຫ້ຄວາມເຄົາລົບທາງອັນສູນບຳບັດເພິ່ນນຳເນາະ. ຄຳວ່າເພິ່ນບໍ່ສາມາດເຮັດໃຫ້ເຮົາຫາຍໃຫ້ເຊົາໄດ້ ເພິ່ນຊິຕັ້ງສູນມາເຮັດຫຍັງຊັ້ນເນາະ ພີ່ນ້ອງເນາະ. ເພື່ອຮັກສາຄົນເນາະ. ແມ່ນ ເພື່ອຮັກສາຄົນໃຫ້ເປັນຄົນດີຂຶ້ນເນາະ. ບ່າວຈັນເອງນີ້ກະຖືວ່າກະເຄີຍເຫັນຫຼາຍຄູ່ຫຼາຍຄົນຢູ່ເນາະ ເພິ່ນເຄີຍເຂົ້າບຳບົງບຳບັດ ແລ້ວກໍອອກມາກໍເປັນຄູ່ເປັນຄົນກັນຫຼາຍ. ໂດຍ ອັນນີ້ກະ ສະນັ້ນແລ້ວກະເຮົາກະຢາກໃຫ້ແບບຄວາມອັນນັ້ນເພິ່ນແດ່ເນາະ ຄວາມຮ່ວມມືພີ່ນ້ອງເອີຍເນາະ. ກະຢາກໃຫ້ເພິ່ນມີແຮງສູ້ວ່າຊັ້ນຊະ ເພາະວ່າຫຼາຍຄູ່ຫຼາຍຄົນກໍວ່າ ໂອ້ ເນາະ ຖ້າລາວຫຼຸດພົ້ນຄົບ 2 ປີແລ້ວອອກມານີ້ແຮງຢ້ານແຕ່ນ້ອງອອນນັ້ນແຫຼະ ອັນຕະລາຍວ່າຊັ້ນເນາະ ລາວຄຽດແລະລາວແຄ້ນວ່າຊັ້ນພີ່ນ້ອງເອີຍ. ໂອ້ຍ ໂຕນີ້ກະເນາະ ບາງເທື່ອມັນກະເຊົາກໍມີເນາະ. ຢາກອັນນັ້ນເດ້ພີ່ນ້ອງເອີຍເນາະ ເຮົາກະແກ້ໄຂນຳກັນເນາະ ຖ້າມື້ນັ້ນມັນມາອີ່ຫຼີຫັ້ນນະພີ່ນ້ອງເອີຍເນາະ. ເຮົາກະຕອນນີ້ເຮົາມຸ່ງໝາຍຢາກໃຫ້ເພິ່ນຫາຍເພິ່ນເຊົາພີ່ນ້ອງເອີຍເນາະ. ແຕ່ວ່າບໍ່ເອົາໄປແລ້ວແຮງກະເດັກ ແຮງໜັກເນາະພີ່ນ້ອງ. ກະມັນອາດຈະປ່ຽນຄົນຄົນໜຶ່ງເປັນຄົນດີຂຶ້ນມາກໍໄດ້ເດ້ເນາະ. ອັນໂຕນີ້ກໍໄດ້ ໄລຍະ 2 ປີນີ້ພີ່ນ້ອງເອີຍ ເພິ່ນໄປນີ້ ເພິ່ນບໍ່ແມ່ນວ່າເຮົາໄປຂັງເພິ່ນຊື່ໆເດ້ເນາະ. ອັນນີ້ເປັນສູນບຳບັດເດ້ພີ່ນ້ອງເອີຍເນາະ ລາຄາ 7 ລ້ານ 5 ນີ້ເນາະ. ອະທິບາຍໃຫ້ພີ່ນ້ອງເພິ່ນຮູ້ນຳກັນກ່ອນ ເປັນສູນບຳບັດແບບວ່າ ເພິ່ນຊິແບບຄ້າຍໆເຮົາເຂົ້າໂຮງຮຽນເນາະ. ເພິ່ນເອົາໄປກັກບໍລິເວນ ແລ້ວກະໄປປັບຄະນະຄະຕິໃໝ່ເນາະ ປັບນິໄສ ປັບການຢູ່ການກິນ ແບບວ່າໃຫ້ເຮົາເລີກຢາຫັ້ນແຫຼະວ່າຊັ້ນຊະ. ອອກກຳລັງກາຍ ອອກກຳລັງກາຍເປັນຂັ້ນເປັນຕອນເນາະ. ມີເຮັດວຽກ ໂອ້ຍ ຮອດເວລາກິນຢາ ເດ້ ບາດນີ້ໄປເນາະ. ຂໍອະນຸຍາດຮັບໜ້ອຍໜຶ່ງເດີພີ່ນ້ອງເດີ. ໂດຍ ນາແພງເດີ. ເຈົ້າ ອັນນ້ອງໂມບໍ່? ໂດຍ. ມີຫຍັງເນາະ? ບອກອ້າຍວ່າມາຂຶ້ນເຮືອນເຮົາເດີ ວັນທີ 1. ໂອ້ ນ້ອງໂມເພິ່ນໂທມາ. ເດີ. ໂອ້ ວັນທີ 1 ຍັງອີກ 2-3 ມື້ນີ້ເດ້ນີ້ເນາະ. ແມ່ນ. ແລ້ວກໍຝາກບອກວ່າບຸນສາລະວັນໃຫ້ແດ່ເດີ ໂທຫາລາວບໍ່ໄດ້. ບໍ່ຕ້ອງຝາກດອກ ນີ້ນະ ນັ່ງຢູ່ຂ້າງໆ ຄ້ຽວໝາກຕ້ວຍໆຢູ່. ເອົາເລີຍນ້ອງໂມເລີຍ. ອໍ ໂດຍ ເພາະວ່າເພິ່ນບໍ່ໄດ້. ອໍ ວັນທີ 1 ເນາະນ້ອງເນາະ. ໂດຍ. ປະມານຈັກໂມງເດ້? ຈັກເດ້ ເຮົາກໍຍັງບໍ່ຮູ້ ມີແຕ່ວັນທີ 1. ປະມານຊ່ວງເຊົ້າໆນີ້ແຫຼະເນາະ. ໂດຍ. ໂອ້ 8-9 ໂມງເນາະ. ເຈົ້າ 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 ໄດ້ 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 ນ້ອງເອີຍ ຄຳວ່າໄປທ່ວງໄປທັນກໍຊິໄປຮ່ວມງານນຳເດີນ້ອງເດີ. ໂດຍ. ໂອ້ ດີໃຈນຳເດີ. ໂດຍ. ເຈົ້າ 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 ພີ່ນ້ອງເອີຍເນາະ. ເອົ້າ ພີ່ນ້ອງເອີຍ ໂອ້ຍ ບໍ່ໄດ້ເມມເບີລາວໄວ້ກ່ອນເນາະ. ເບີ 38 ຊ່ຳໄດ້ເລກອອກຈັກມື້ນີ້ພີ່ນ້ອງເອີຍ. ແຕ່ເກົ່ານ້ອງໂມບໍ່ໄດ້ເຄີຍໂທຫາຂ້ອຍຈັກເທື່ອເດ້ເນາະ. ເບິ່ງຫັ້ນ ເບິ່ງເບີລາວໃໝ່ກ່ອນ 038 ເດ້ພີ່ນ້ອງເອີຍເນາະ. ນີ້ ເລກອອກຊ້ຳມື້ນີ້ເນາະ. ເອົ້າ ພີ່ນ້ອງເອີຍ ສຳລັບຜູ້ຫຼິ້ນຫວຍ ຫຼິ້ນຫວຍດອກວ່າເນາະ. ເປັນຂ່າວຄາວທີ່ດີເນາະ ເພິ່ນກໍໂທມາເລົ່າຂຶ້ນເຮືອນໃໝ່ນ້ອງໂມ ພີ່ນ້ອງເອີຍເນາະ. ກໍຍິນດີ ແລະ ດີໃຈນຳລາວເນາະ. ເຮືອນກໍງາມ ຄົນກໍງາມ ບາດນີ້ພີ່ນ້ອງເອີຍເນາະ. ຍັງຂາດແຕ່ຄູ່ຄອງ ຂ້າງກາຍ. ເອົາ ຖືວ່າມາໄກສົມຄວນເດ້ ນ້ອງໂມເພິ່ນກໍໄດ້ເປັນຜູ້ໂຊກດີ ຖືວ່າຊ່ຳ ພິກຊີວິດໃໝ່ເລີຍກໍວ່າໄດ້ເດ້ໂຕນີ້ເນາະ. ນີ້ແຫຼະພີ່ນ້ອງເອີຍເນາະ ເຮົາຄາດຫວັງຫຍັງບໍ່ໄດ້ເດ້ ເຮົາຊິເວົ້າໄປກ່ອນນີ້ບໍ່ໄດ້ເນາະ. ຊີວິດຄົນນີ້ ບາງເທື່ອເພິ່ນອາດອອກມາ ເພິ່ນອາດຊິມີອາຊີບ ອາດຊິເປັນຄົນດີຂຶ້ນເນາະ. ໂດຍ. ເຮົາໃຫ້ເຮົາຄິດໄວ້ນັ້ນຊະ ຄິດໃນແງ່ບວກເອົາກໍເນາະ. ໂດຍ. ບໍ່ຢາກໃຫ້ຄິດແງ່ລົບເດີພີ່ນ້ອງເນາະ. ໃຫ້ກຳລັງໃຈທາງຄອບຄົວຂອງນ້ອງອອນ ແລ້ວກໍທາງພໍ່ລາວ ນ້ອງເນາະ ນ້ອງບ່າວສອນເພິ່ນກໍ ໂອ້ ພີ່ນ້ອງເອີຍເນາະ ເບິ່ງແລ້ວກໍຕາຍກະບາບແລ້ວເດ້ ແລ່ນເຮັດເພື່ອອ້າຍນະ ຢາກໃຫ້ອ້າຍຫາຍອ້າຍເຊົາ ລືມເຂົ້າລືມນ້ຳລາວກໍໄດ້ພີ່ນ້ອງເອີຍເນາະ. ນີ້ແຫຼະ ພວກເຮົາກະທຸ່ມເທແຮງກາຍສາມຄົນສີ່ຄົນໄປມື້ນີ້ພີ່ນ້ອງເອີຍເນາະ. ສາຍບຸນພວກເຮົາກະແບ່ງກັນກະແຈກກະຈາຍພີ່ນ້ອງເອີຍ ຊ່ວງນີ້ກະບໍ່ໄດ້ໄປເປັນກຸ່ມເປັນໂງນ ໂດຍ ເນາະ ກະ ແບ່ງກັນເຮັດກັນທຳ ຟັງເບິ່ງພີ່ນ້ອງເອີຍ ວັນນີ້ແຫຼະ ມື້ອື່ນມື້ຮືນີ້ເນາະ ພວກເຮົາອາດຊິລວມຕົວກັນ ຈັກຊິມີອີ່ຫຍັງແຫຼະ ຫຼິ້ນກັນພີ່ນ້ອງເອີຍ ກະຖ້າຕິດຕາມເບິ່ງເນາະ. ງານແຕ່ງ ເອີຍ ບໍ່ແມ່ນງານແຕ່ງ ມາທາງໃດບາດນີ້? ເວົ້າຫຼາຍໂພດ ມາທາງນີ້ເວລາຍອງເບິດລະ ວ່າເນາະ ຂ້ອຍເວົ້າເນາະ ບໍ່ຟັງກັນຈົນກວ່ານີ້ ບົກເອົາ ບົກເອົາ ແມ່ນໄປຊື້ແມ່ຂ້ອຍ ແມ່ມາໄຂ່ຫຳ ມີບໍ່ເງິນ ເອົ້າ ເນາະ ເອົ້າ ພີ່ນ້ອງເອີຍ ກິນເຂົ້າໄປນຳ ເວົ້າໄປນຳເນາະ ກະນີ້ແຫຼະພີ່ນ້ອງເອີຍ ກໍຕິດປະມານ ເຮົາລົງໄປກໍປະມານສີ່ມື້ຫ້າມື້ນີ້ແຫຼະ ແລ້ວກໍຊິຫວນຄືນຂຶ້ນມາໃໝ່ ກະຊິມາອັບເດດເບິ່ງເຮືອນເບິ່ງຊານລາວເນາະ ສຳລັບນ້ອງອອນ ກະຊິເປັນແນວໃດ ຊິເປັນຢູ່ກັນແນວໃດ ພີ່ນ້ອງເອີຍ. ທີ່ແນ່ໆນີ້ກະເຮົາມອບເບື້ອງຕົ້ນໃຫ້ເພິ່ນນີ້ກະ ທາງບ່າວບຸນກໍຫຼາຍຢູ່ບໍ່? ໂອ້ຍ ລ້ານຫົກ ບ່າວຊຽງ 2 ລ້ານ. ມີ 3 ລ້ານຫົກ ສະເພາະໃຫ້ລາວເດ້ ສະເພາະໃຫ້ລາວ ສະເພາະໃຫ້ລາວ ສະເພາະໃຫ້ລາວຢູ່ໃນໂຕລາວ ເປັນທຶນ ເປັນອັນນ່າ ເບື້ອງຕົ້ນຂອງລາວເນາະ. ແມ່ນ. ໂອ້ ພີ່ນ້ອງເອີຍ ແລ້ວກະສະເພາະນຳບ່າວຈັນກະເງິນສົດອີກ 500,000 ແລ້ວກະເຂົ້າເຄື່ອງຢູ່ຂອງກິນກະຖືວ່າກຸ້ມແຫຼະເດືອນໜຶ່ງນະ. ໂດຍ ຊາເບິ່ງນະ ພີ່ນ້ອງເອີຍເນາະ. ອັນນີ້ກະ ໂອ້ຍ ພີ່ນ້ອງເອີຍ ສາທຸເນາະ ຂອບບຸນຂອບຄຸນ ຍົກມືສາທຸນຳທາງແມ່ໃຈບຸນເພິ່ນ ພີ່ນ້ອງເອີຍ ແມ່ແອນນາເນາະ ເພິ່ນຝາກເງິນມາວ່າ ເລັ່ງດ່ວນເດີລູກເດີ ລາວວ່າເນາະ. ກ່ອນຊິກັບລົງໄປ ຢາກໃຫ້ທາງບ່າວຈັນເພິ່ນມອບເຂົ້າມອບຂອງຊ່ອຍລູກຂອງນ້ອງອອນແດ່ວ່າຊັ້ນ ພີ່ນ້ອງເອີຍ. ເປັນຫ່ວງເນາະ ເດັກນ້ອຍບໍ່ຮູ້ອີໂໜອີເໜ່ ພີ່ນ້ອງເອີຍ ພໍ່ແມ່ເປັນແນວນີ້ກະຈັກຊິວ່າຈັ່ງໃດເນາະ. ເອົາ ກະໃຫ້ກຳລັງໃຈລາວເນາະ ທາງພວກເຮົາກະສູ້ເຮັດດີທີ່ສຸດແລ້ວແຫຼະເນາະ ມື້ນີ້ ຖືວ່າ ບຸກນ້ຳລຸຍໄຟ ຂອງເຮົາ ພີ່ນ້ອງເນາະ ທີ່ຕັ້ງອົກຕັ້ງໃຈຢາກຈະຊ່ອຍຄອບຄົວເພິ່ນ ທີ່ທາງ FC ເພິ່ນກະແນະນຳເນາະ ຖ້າເຮົາຊ່ອຍດ້ວຍໃຈເນາະ ເຮົາກະຮູ້ສຶກດີເນາະ. ແມ່ນ ຄືຕອນນີ້ລະພາລະກິດເຮົາສຳເລັດລະ ພີ່ນ້ອງເນາະ ເຮົາກະເມືອຄ່ຳກະຢ່າມັນ ເມືອຄ່ຳກະຢ່າ ກິນເຂົ້າສວຍກະຢ່າມັນ ພີ່ນ້ອງເອີຍ ກິນເຂົ້າແລງນີ້ເນາະ ບໍ່ແມ່ນເຂົ້າສວຍເດ້ ພີ່ນ້ອງເອີຍ ເຂົ້າເພນ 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 ເຂົ້າສວຍຫັ້ນແຫຼະ ເຂົ້າເພນນີ້ມັນເປັນເຂົ້າແລງແຫຼະເນາະ. ແມ່ນ ສະບາຍໃຈ ພີ່ນ້ອງເນາະ ເພາະວ່າພາລະກິດເຮົາກໍສຳເລັດ. ເຂົ້າເພນ ລຸລ່ວງໄປດ້ວຍດີ ກໍຮູ້ສຶກວ່າອັນນີ້ແຫຼະ ພີ່ນ້ອງເອີຍ ເພິ່ນວ່າການທຳບຸນແລ້ວກໍຊ່ວຍເຫຼືອຄົນເຮັດໃຫ້ ແມ່ນ ໄດ້ບຸນບໍ່ ມັນກໍໄດ້ບຸນບໍ່ ພີ່ນ້ອງ ຕອນນີ້ກໍຊິໄດ້ຫຼືບໍ່ໄດ້ ແຕ່ວ່າໃຈເຮົາມັນມີຄວາມສຸກອະໄລເນາະ. ອັນນີ້ແລ້ວ ອັນນີ້ແຫຼະບຸນເນາະ ເນາະ ເຮົາຮູ້ສຶກດີ ເຮົາຮູ້ສຶກແບບວ່າເຫັນຮອຍຍິ້ມເພິ່ນ ເຫັນຄວາມຊ່ວຍເຫຼືອເພິ່ນ ແລະເຫັນແບບວ່າເພິ່ນປະສົບຜົນໄດ້ຫັ້ນນະເນາະ ເຮົາກະດີໃຈນຳເພິ່ນ ເຮົາກະນີ້ແຫຼະ ສະບາຍໃຈ. ອັນຕົວບາບນີ້ແບບວ່າຄ້າຍໆວ່າເຮົາເຫັນ ແລ້ວກະເຮົາຢາກຊ່ອຍເພິ່ນ ແຕ່ວ່າໃຈໜຶ່ງຢາກໄປແລ້ວບໍ່ຊ່ອຍແລ້ວເນາະ ແລ້ວມາຄິດຄັ້ງນີ້ນຳຫຼັງ ຕອນນັ້ນ ຕອນນັ້ນບາບຕົວນັ້ນ ບາບເນາະ. ຖ້າວ່າຈັນຄິດວ່ານະ ພີ່ນ້ອງເອີຍເນາະ ເຮົາເຮັດໃຫ້ເພິ່ນສົມບູນແບບແບບນີ້ແລ້ວກະເຮົາສະບາຍໃຈເນາະ ໂລ່ງ ເພິ່ນກະແບບສະບາຍ ເຮົາກະ ເຮົາເມືອກະແບບສະບາຍຫັ້ນນະ ພີ່ນ້ອງ. ອັນນີ້ແຫຼະ ອັນນີ້ຄືຜົນບຸນເນາະ ທີ່ເຮົາເຮັດນະ ພີ່ນ້ອງເອີຍ ບໍ່ຕ້ອງຫຍັງມາກມາຍເນາະ ຂໍໃຫ້ຄອບຄົວໜຶ່ງເພິ່ນເດີນໄປເອງໄດ້ ແລ້ວກະເຮົາກະດີໃຈແລ້ວ ພີ່ນ້ອງເອີຍເນາະ. ສ້າງກຸສົນເພິ່ນເອີ້ນເນາະ ບໍ່ແມ່ນສ້າງບຸນເດ້ ເຮົາເຮັດກັບຄູ່ກັບຄົນນີ້ ສ້າງກຸສົນ ສ້າງອັນນີ້ ພີ່ນ້ອງເອີຍເນາະ ສ້າງເຫດ ສ້າງດີກໍໄດ້ດີ ສ້າງຊົ່ວກໍໄດ້ຊົ່ວ. ເຊື່ອວ່າທີ່ວ່າທາງຜູ້ໃຫຍ່ໃຈບຸນເພິ່ນທີ່ຮ່ວມທຳກຸສົນເນາະ ທີ່ຜ່ານທາງທີມງານເຮົາ ພີ່ນ້ອງທຸກຄົນກໍເຊື່ອວ່າຈະດີໃຈນຳກັນນັ້ນລະ ພີ່ນ້ອງເນາະ ເພາະວ່າເພິ່ນກໍເຮັດດ້ວຍໃຈຈິງ ໃຈກຸສົນ ແລ້ວກໍຊ່ວຍຄອບຄົວນ້ອງອອນເພິ່ນໃຫ້ມັນພົ້ນທຸກເນາະ. ພວກເຮົາກະບໍ່ໄດ້ມີເດ້ ພີ່ນ້ອງເອີຍເນາະ ເຮົາກະຖ້າຫວັງແຕ່ພວກເຮົາຊ່ອຍເພິ່ນນີ້ກະຊ່ອຍບໍ່ໄດ້ເນາະ ຖ້າບໍ່ມີທຶນບໍ່ມີຮອນຈາກຜູ້ໃຫຍ່ໃຈດີ ພວກເຮົານີ້ກະເປັນແຄ່ອອກເຫື່ອອອກແຮງເນາະ ໂດຍ ອອກນີ້ແຫຼະ ພີ່ນ້ອງ ເວລາຄືເຮົາມີນີ້ ເວລາ ແລ້ວກະເຫື່ອແຮງເນາະ ໂດຍ ເສຍສະຫຼະໃຫ້ນະ ເຖິງເຮົາຈະບໍ່ມີທຶນບໍ່ມີຮອນກະສະພານບຸນເນາະ ພີ່ນ້ອງເນາະ ຖືກແລ້ວແຫຼະທີ່ເພິ່ນເອີ້ນວ່າສະພານບຸນທຸນຜູ້ອື່ນນະ ກະບໍ່ຖຽງເພິ່ນໂຕນີ້ເນາະ ຖືກເນາະ ຖືກແລ້ວ ພີ່ນ້ອງ ເອີຍ ຊ່ອຍໄດ້ຢູ່ ແຕ່ກໍຊ່ອຍໄດ້ບໍ່ຫຼາຍ ພີ່ນ້ອງ ຊ່ອຍໄດ້ບໍ່ຫຼາຍ ຍິບຍື່ນເບື້ອງຕົ້ນເລັກນ້ອຍໄດ້ຢູ່ ສຸກເສີນເນາະ ກໍຍິບຍື່ນເບື້ອງຕົ້ນເນາະ 50 ແສນໜຶ່ງບໍ່ ຫຍັງປະມານນີ້ແຫຼະ ໂດຍ ເນາະ ໃຫ້ຊ່ອຍຫຼາຍກະມັນກໍບໍ່ມີ ພີ່ນ້ອງເອີຍ ທີ່ຊ່ອຍຫຼາຍກວ່ານັ້ນ ທາງຄອບຄົວກໍຍັງຂາດເຂີນເນາະ ແຕ່ວ່າ ໂດຍ ຊ່ອຍຫຼາຍບັດທາງຄອບຄົວທຸກຂາດເຂີນ ເຮົາກໍເປັນບາບຢູ່ໄດ໋ ພີ່ນ້ອງເນາະ ໂດຍ ຊ່ອຍເຫຼືອທາງນີ້ມີຄວາມສຸກ ບັດທາງຄອບຄົວບັດລຳບາກ ບໍ່ໄດ້ແບບນັ້ນ ບໍ່ໄດ້ ອັນນັ້ນບາບແບບນັ້ນ ເພິ່ນເອີ້ນບາບເດ້ເນາະ ສ້າງບາບເດ້ ສ້າງ ເຮັດບຸນເກີນໂຕນະ ສ້າງກຸສົນເກີນໂຕ ເຮົາໄດ້ເຮັດໃຫ້ຕົວເອງ ຄອບຄົວຕົວເອງລຳບາກນີ້ ບໍ່ໄດ້ບຸນ ໂຕນີ້ບໍ່ໄດ້ເນາະ ຖືວ່າບໍ່ໄດ້ຫຍັງເລີຍເນາະ. ສະນັ້ນແລ້ວເຮົາກໍເບິ່ງເຮົາເອງຫັ້ນແຫຼະ ໂດຍ ມີສ່ຳໃດເຮົາກໍໃຫ້ສ່ຳນັ້ນເນາະ ແມ່ນບໍ່ ບ່າວເພິ່ງ? ໂດຍ ຟັງຊື່ໆບໍ່ ເຈົ້າກໍເນາະ ກິນອີ່ມ ໂອ້ ອີ່ມເລີຍ ນັ່ງເອື້ອມໆ ຍິ້ມເປີຍໆຢູ່ ໂອ້ຍ ເນາະ ເປັນໄງມື້ນີ້ ເມື່ອຍບໍ່? ມື້ນີ້ບໍ່ ກະ ຄືວ່າສຸດໆບໍ່ມື້ນີ້? ທັງມ່ວນທັງເມື່ອຍ ໂດຍເນາະ ກະຄັກ ພະນະກະເປີດປະສົບການໃໝ່ໄປໃນໂຕອີກເນາະ. ບ່ອນທີ່ບໍ່ເຄີຍໄປກະໄດ້ໄປພີ່ນ້ອງເນາະ. ບໍ່ເຄີຍເຫັນ ມ່ວນແດ່ກະເມື່ອຍແດ່ກະມ່ວນນຳພີ່ນ້ອງເນາະ. ຂ້ອຍເຫັນເຈົ້າ ຖາມວ່າເມື່ອຍກະມັນບໍ່ໄດ້ເມື່ອຍຫັ້ນນະເນາະ ແບບວ່າຊິວ່າເມື່ອຍຈົນແບບ ໂອ້ ບໍ່ຢາກໄປແລ້ວຊີ້ກະບໍ່ແມ່ນເນາະ ກະມັນລ້າແດ່ ແຕ່ວ່າມັນມີຄວາມສຸກພີ່ນ້ອງເນາະ. ເວົ້າຊັ້ນກະໄດ້ເນາະ. ເຈົ້ານັ່ງລົດກະບະຖ່າຍຄລິບແບບດົງດົງດົງຢູ່ພີ່ນ້ອງ. ທາງມັນຍາກເດ້ ບໍ່ແມ່ນວ່າສະບາຍເດ້. ຂ້ອຍວ່າຢາກອັດຄລິບໄວ້ຢູ່ ອັນນັ້ນເປັນແຄ່ບາງສ່ວນຊື່ໆເດ້ທີ່ຖ່າຍເບິ່ງເນາະ. ແມ່ນ ແຕ່ສ່ວນໂຕທີ່ມັນລົກໆເກັກ ເຮົາບໍ່ສາມາດຖ່າຍໃຫ້ໄດ້ ກະບໍ່ໄດ້ຖ່າຍ ຂຶ້ນຄ້ອຍລົງນູນ ເຮັດຫຍັງ ພາບໃຫ້ພີ່ນ້ອງພີ່ນ້ອງເນາະ ໃຫ້ພີ່ນ້ອງໄດ້ເບິ່ງນຳກັນ ແຕ່ຄລິບນີ້ຍັງບໍ່ໄດ້ທັນລົງພີ່ນ້ອງເນາະ. ຍັງເກັບໄວ້ຢູ່. ເອົາເນາະ ນີ້ໃດກໍແລ້ວແຕ່ພີ່ນ້ອງ ແຕ່ວ່າຕອນນີ້ເຮົາຍັງຢູ່ ເຊໂປນ ປາດໂທ້ເນາະ ຍັງ 100 ກວ່າກິໂລພຸ້ນໃດ໋ນີ້ 150-60 ພຸ້ນໃດ໋ພີ່ນ້ອງເອີຍ. ຊິໄປ 160 ປາຍ 170 ຖ້າກາງຄ່ຳຄືນຊິໄປ 4 ຊົ່ວໂມງພີ່ນ້ອງເນາະ ເຮົາແລ່ນລົດບໍ່ໄດ້. ພຸ້ນແຫຼະ ປະມານ 4 ທຸ່ມກວ່າໆ ແລ້ວຮອດບ້ານມື້ນີ້ເນາະ. ຄ່ອຍເມືອ ເພາະວ່າຝົນກໍຕົກແດ່ມື້ນີ້ພີ່ນ້ອງເອີຍ ທາງກໍໄດ້ເນາະ. ເອົາ ຜູ້ໃຫ້ພີ່ໃຫ້ນ້ອງເພິ່ນເບິ່ງແດ່ເນາະ ທາງຕະຫຼາດ ໜ້າຕະຫຼາດເຊໂປນພີ່ນ້ອງເອີຍ. ຕອນນີ້ຂອງຢູ່ຂອງຂາຍເພິ່ນກໍປະຢູ່ເນາະ. ຢ້ານແຕ່ຊົນໝໍ້ໄຂ່ລູກເພິ່ນນັ້ນແຫຼະພີ່ນ້ອງເອີຍ ບໍ່ມີເງິນຈ່າຍນີ້ ປະເນາະ. ໄປຊະເນາະພີ່ນ້ອງ ເຮົາກະບໍ່ເວົ້າຫຼາຍ ຢາກກະທາງຄ່ອຍຂະຫຍັບຂະເຍື່ອນ ຄ່ອຍເຄື່ອນໂຕອອກກ່ອນ. ແລ້ວທີນີ້ກິນນ້ຳອອກນ້ຳນີ້ແຫຼະເນາະ ເຮັດຈັ່ງໃດຊະ. ເອົາ ມາ ໄປເນາະ ເດີນທາງນຳກ່ອນພີ່ນ້ອງເອີຍ ພຸ້ນແຫຼະ ໃຫ້ເພິ່ນເບິ່ງຖະໜົນຫົນທາງ. ລົດລາງຫຼາຍ ມີແຕ່ລົດຫວຽດເດ້ພີ່ນ້ອງເອີຍ ເນາະ. ນີ້ລົດບັນທຸກໃຫຍ່ໆແບບນີ້ຫຼາຍຂະໜາດ ອັນຕະລາຍ. ໄປເດີພີ່ນ້ອງ ຄ່ອຍຍ່ອງກາຍອອກກ່ອນບາດນີ້. ໄດ້ແລ້ວບໍ່ນ້ຳໃນ? ໄດ້ແລ້ວເຈົ້າ. ໂອເຄ ຍັງໄກໄດ້ພີ່ນ້ອງເອີຍເນາະ. ຢາກລ້າງມືໄດ້ປະ? ພຸ້ນແຫຼະ ຮ້ານຄ້າພຸ້ນແຫຼະ ມີເນາະ ມີເຈົ້າ. ໄປພີ່ນ້ອງຊະເນາະ ເດີນທາງເມືອນຳກັນເດີເນາະ. ເບິດເວລາ ເວລາ ຄືເພິ່ນວ່າແຫຼະເນາະ ບໍ່ຢາກໄກຈາກເຈົ້າ ເວລານັ້ນບັດໄລ່ມາຊະແລ້ວ ພີ່ນ້ອງເອີຍເນາະ. ຮອດຜູ້ຕາຍ ເສຍດາຍຜູ້ຍັງລະບາດ. ເອົາ ເອົາ ບຸນໃຫຍ່ຍັງລໍຂ້າງໜ້າເຮົາຢູ່ພີ່ນ້ອງເອີຍເນາະ. ເຮົາກະເມືອເຮັດບຸນເຮັດສິນຄືເກົ່າ. ຄວາມຈິງແລ້ວກະຫຼາຍຄູ່ຫຼາຍຄົນກະວ່າ ໂອ້ຍ ຢູ່ນຳນ້ອງອອນເພິ່ນເບິ່ງຄວາມລະບຽບຮຽບຮ້ອຍຊ່ອຍເພິ່ນອີກແດ່. ໂດຍ ບໍ່ໄດ້ ດຽວນີ້ພີ່ນ້ອງ ເບິດເວລາ ເວລາອີ່ຫຼີ ເບິດທັງເງິນ ເບິດທັງເວລາພີ່ນ້ອງເອີຍເນາະ. ເນາະ ທຳຄອບທຳຄົວກ່ອນ ແມ່ນ ເຮັດວຽກງານການສ້າງໃນບ້ານໃນເມືອງເພິ່ນກ່ອນເນາະ. ເພິ່ນມີບຸນມີສິນເນາະ ກະສ້າງກຸສົນສ້າງບຸນໃນວັດໃນວາບ້ານເຈົ້າຂອງເອງເນາະ. ແມ່ນ ທາງເຮົາ ມີຢູ່ໃດ ບ້ານເຮົາກໍມີ ທາງບ້ານເຮົາກະ ເພິ່ນມີແນວເວົ້າຢູ່ໃດເນາະ ໄປຊ່ອຍທາງອື່ນເພິ່ນວ່າ. ແມ່ນ ບ້ານຕົວເອງນະບໍ່ຊ່ອຍເພິ່ນວ່າ ພີ່ນ້ອງເອີຍ. ວັດກໍຍັງບໍ່ແລ້ວຢູ່ ກຸຕິຄູບາເພິ່ນຍັງບໍ່ແລ້ວວ່າຊັ້ນ ພີ່ນ້ອງເອີຍເນາະ. ເຮົາກໍຈັກຊິວ່າຈັ່ງໃດເນາະ. ໂອ້ ໂຕ ພີ່ນ້ອງເອີຍ ເອົາ ຊິວ່າຈັ່ງໃດເນາະ ເຮົາກໍຖ່າຍທຳໃຫ້ພີ່ນ້ອງເບິ່ງຢູ່ ເປັນຈັ່ງນັ້ນ. ອັນນີ້ກໍເຮົາຊິບີບບັງຄັບກັນກໍບໍ່ໄດ້ເດ້ພີ່ນ້ອງເນາະ. ເຮົາກໍ ບຸນນີ້ ຄືເພິ່ນວ່າແຫຼະພີ່ນ້ອງ ບຸນນີ້ບໍ່ມີຂາຍໃນຕະຫຼາດເນາະ. ບາບບິແບ່ງປັນກັນບໍ່ໄດ້ ໃຜຢາກໄດ້ກໍເຮັດເອົາເດີ ເພິ່ນວ່າ ພີ່ນ້ອງເອີຍເນາະ. ເອົາເປັນພະເປັນຈົວກໍມາໄດ້ແລ້ວບາດນີ້ ພີ່ນ້ອງເອີຍ. ໝໍພອນໝໍນັ້ນກໍເນາະ. ເອົາ ໄປພີ່ນ້ອງເອີຍ ເດີນທາງ ຖ່າຍບັນຍາກາດຕອນຄ່ຳເມືອນຳກັນ ພີ່ນ້ອງເອີຍເນາະ. ເບິ່ງຊົມ ພຸ້ນແຫຼະ ຄ່ອຍເມືອເນາະ. ຖະໜົນຫົນທາງກໍ ໂອ້ຍ ປຽກເດີ ມື້ນີ້ຊຸ່ມເຢັນ ຝົນຕົກເນາະ. ທາງຝັ່ງທົ່ງຝັ່ງໄທ ທາງພາກໃຕ້ພາກເໜືອ ຕົກຄືກັນຢູ່ບໍ່ເນາະ ພີ່ນ້ອງເນາະ. ເປັນຈັ່ງໃດແລ້ວເນາະ ການສ້ອມແຊມບູລະນະ ເກັບຊາກຕຶກຖະຫຼົ່ມອີ່ຫຍັງ ເພິ່ນສຳເລັດເບິດແລ້ວບໍ່ ພີ່ນ້ອງ? ບໍ່ໄດ້ຕາມຂ່າວໄດ໋ນີ້ກໍໄດ້ເນາະ. ສະຫຼຸບຍອດຜູ້ເສຍຊີວິດ ສະຫຼຸບຍອດຜູ້ເຄາະຮ້າຍເທົ່າໃດເດ້ເນາະ ພີ່ນ້ອງເນາະ. ກະ ເອົາ ທຸກສິ່ງທຸກຢ່າງທີ່ມັນເກີດ ມັນອາດຈະມີທາງແກ້ທາງອອກສະເໝີເດ້ ພີ່ນ້ອງເອີຍເນາະ. ໂທ້ ພີ່ນ້ອງເອີຍ ບາດນີ້ອີ່ມຄາຄໍຈໍລໍຢູ່ບາດນີ້. ເບິ່ງຂໍນ້ຳເບິ່ງ. ເຮັດ ເອົາ ນ້ຳເຢັນຈ້ຳຊິ ເປັນຫຍັງ? ພໍດີແລ້ວ ມັນຈັ່ງບໍ່ເຈັບຄໍ. ເອົາເປີດໃຫ້ຂ້ອຍແດ່. ແລ້ວກໍຮອດທາງເຂົ້າບ້ານບາງຄູນ ພີ່ນ້ອງເອີຍເນາະ ຍັງອີກໄກ. ເມືອລູກສາວນອນປະແລ້ວບາດນີ້ ບໍ່ໄດ້ນະ ພີ່ນ້ອງເອີຍ. ເມືອຍາມນີ້ກະຄວາມລະມັດລະວັງກໍຄ່ອນຂ້າງສູງ ເພາະວ່າຢູ່ບ້ານເຮົານີ້ທັງງົວ ລົດໄຖ ໄຖ ລົດໄຖນີ້ເພິ່ນບໍ່ມັກໃສ່ຕາຫຼັງເດ້ ພີ່ນ້ອງເອີຍ. ຈັກກໍບໍ່ມັກໃສ່ຄືກັນ. ເພິ່ນບໍ່ມີ ຕົວນັ້ນມັນເພ ບໍ່ມີ ແລ້ວກໍບໍ່ຕິດແຜ່ນປ້າຍທະບຽນນີ້ແຮ່ງອັນຕະລາຍ ເພາະວ່າມັນບໍ່ມີແສງສະທ້ອນເນາະ. ກໍຢ້ານ ເຮົາຊິຄ່ອຍໆໄປນຳກັນເນາະ. ຊິເປີດຕາສູງແບບຊີ້ໃສ່ຕະຫຼອດນີ້ກໍບໍ່ໄດ້ເນາະ ເຮົາຕ້ອງປຶບລົງໄປຊີ້ ບໍ່ເຫັນເດ້ນີ້ພີ່ນ້ອງ. ໂລໂຈກມາໃສ່ກໍເອົາລະເຈົ້າເນາະ ຫງາຍທ້ອງປັງລ່າງພຸ້ນແຫຼະ. ວາດສະໜາບຸນນະພີ່ນ້ອງເນາະ. ໂອ້ຍ ເອົາໆ ຊະພີ່ນ້ອງເອີຍເນາະ ກະຖ່າຍທຳໃຫ້ພີ່ນ້ອງເບິ່ງສ່ຳນີ້ກ່ອນເນາະ. ເລື່ອງລາວທີ່ເວົ້າໃນມື້ນີ້ກໍຄື ອອກມາບໍ່ນັ້ນ ຮອດ ເວົ້າເນາະ ຄືເລື່ອງນີ້ແຫຼະພີ່ນ້ອງເອີຍເນາະ ເລື່ອງຫຼາຍຄູ່ຫຼາຍຄົນເວົ້າ ສອນເນາະ ອາດຈະບໍ່ມີທາງຫາຍເປັນປົກກະຕິໄດ້ວ່າຊັ້ນພີ່ນ້ອງ ແຮງໜັກກວ່າເກົ່າເພິ່ນວ່າເດີເນາະ. ຈັກຊິວ່າແນວໃດພີ່ນ້ອງເອີຍ ກະບໍ່ຢາກໃຫ້ວ່າຈັ່ງຊັ້ນແລ້ວເນາະ. ໄດ້ຊ່ອຍໄປແລ້ວເນາະ. ກະໄປບຳບັດ ກະຢາກໃຫ້ດີໃຫ້ເຊົາຫັ້ນແຫຼະພີ່ນ້ອງເອີຍເນາະ. ກະໃຫ້ກຳລັງໃຈເພິ່ນຄືກັນເດີ ທາງນີ້ກະໄດ້ບໍ່ຟ້າວຕັດສິນແບບນັ້ນເນາະ. ຄິດບວກໄວ້ພີ່ນ້ອງເອີຍ ຈັ່ງໃດຊັ້ນ ເຜື່ອມັນມາມື້ນັ້ນ ມັນຮອດມື້ນັ້ນ ເຮົາຈັ່ງຫາທາງແກ້ໃໝ່ອີກເນາະ. ເຮັດຈັ່ງໃດຊະ ເອົາ ມື້ນີ້ເຮົາເຮັດດີທີ່ສຸດແລ້ວພີ່ນ້ອງເອີຍເນາະ. ຂອບຄຸນ ຂອບຄຸນເບິດສູ່ຜູ້ສູ່ຄົນ ໂດຍສະເພາະທາງແມ່ແອນນາເດີ ທາງບ່າວຈັນມື້ຮອບນີ້ພີ່ນ້ອງເອີຍເນາະ. ແມ່ແອນນາຈາກປະເທດຝຣັ່ງເສດບໍ່ພີ່ນ້ອງເອີຍເນາະ ຄືວ່າຈັ່ງຊັ້ນແຫຼະ. ເພິ່ນກະຕິດຕໍ່ມາ ຢາກຊ່ອຍນ້ອງອອນເພິ່ນວ່າຊັ້ນເນາະ. ຮອບໜ້າຮອບໃນເພິ່ນວ່າຊິໃຫ້ບ່າວຈັນຊື້ສົ້ງຊື້ເສື້ອມາໃຫ້ລາວອີກຢູ່ວ່າຊັ້ນພີ່ນ້ອງເອີຍ. ກະປະມານ 4 ມື້ 5 ມື້ພຸ້ນແຫຼະ ເຮົາຊິຂຶ້ນມາອີກເນາະ. ກະຂໍໃຫ້ຢູ່ດີມີແຮງເບິດສູ່ຜູ້ສູ່ຄົນ ບໍ່ໄດ້ຊ່ອຍປັດໄຈ ຊ່ອຍໄລ ຊ່ອຍແຊ ຊ່ອຍຄອມເມັນ ຕິເຕືອນສິ່ງທີ່ຜິດພາດເຂົ້າມາ ສິ່ງທີ່ບໍ່ເໝາະບໍ່ສົມ ພີ່ນ້ອງເອີຍ ກະສ່ຳເຮັດບຸນຮ່ວມກັນຄືກັນເດ້ເນາະ. ເບິ່ງຊົມເຮົາໄດ້ເງິນຈາກໂຄສະນາ ເຮົາກະມີແຮງຜັກດັນພີ່ນ້ອງເອີຍເນາະ. ຍອດໄລຄືກຳລັງໃຈ ຍອດວິວຄືກຳລັງໃຈ ຍອດໄລຄືແຮງຜັກດັນວ່າຊັ້ນຊະພີ່ນ້ອງເອີຍເນາະ ຄືກຳໄລຊີວິດ. ເອົາເນາະ ເອົາ ຝາກພໍ່ແມ່ພີ່ນ້ອງສ່ຳນີ້ກ່ອນພີ່ນ້ອງເອີຍ ເວົ້າຫຼາຍໃຫຍ່ກັນຫ່າງ ຂັບລົດຂັບລາງກ່ອນບັດທີນີ້ເນາະ. ພໍ້ກັນໃໝ່ອີກຄລິບໜ້າ ຄລິບນີ້ຂໍກາບສະບາຍດີເນາະ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ. ໄປພີ່ນ້ອງ ສະບາຍດີທາງບ່າວເຜິ້ງເດີ. ສະບາຍດີເຈົ້າ ສະບາຍດີເດີ. ປາໂທ້ ພີ່ນ້ອງ ຕາກະ ພີ່ນ້ອງເອີຍ ແຍ່ຕາກັນດີໆເນາະ. ເຫັນວ່າລົດຫຍັງເດ້ນີ້ ຟອດ ໂອ້ຍ ຟອດ ວ້າ ມີເງິນເດ້ເນາະ ຊື້ລົດຟອດຄືເພິ່ນນີ້ວະ ພີ່ນ້ອງເອີຍ. ວາດສະໜາຢູ່ບໍ່ເນາະ ສອງສາມມື້ກໍມາເຖິງແລ້ວເນາະ. ໂຊກໝານລ່ຳລວຍເດີພີ່ນ້ອງເດີເນາະ. ແທງໄດ້ແທງເສຍ ແທງເສຍແລ້ວຢ່າມາແທງຂ້ອຍໄດ້ພີ່ນ້ອງເອີຍ. ບາຍບາຍພີ່ນ້ອງ ສະບາຍດີ ເຈົ້າສູ່ທຸກຄົນ ໂຊກໝານລ່ຳລວຍ ເຮັງໆ ປັງໆ ເດີ.